ການວັດແທກວົງຮອບຂອງຕົ້ນໄມ້ ຕ້ອງວັດແທກຈຸດສູງຈາກໜ້າດິນຂຶ້ນໄປ 1 ແມັດ 30 ເນາະ. ການວັດແທກໄມ້ຢືນຕົ້ນນີ້ ເຮົາສາມາດວັດແທກເປັນວົງຮອບ ຫຼື ໜ້າຕ່າງກໍໄດ້ເນາະ. ເວລາວັດແທກນີ້ຕ້ອງເບິ່ງໃຫ້ແນ່ໃຈວ່າເຊືອກແມັດນັ້ນມັນເຄັ່ງບໍ່, ມັນຊື່ແລ້ວບໍ່ ແລະ ບໍ່ມີການບິດຫຼັງບໍ່ເນາະ. ຖ້າວ່າຕົ້ນໄມ້ຫັ້ນມັນທັງມີເປືອກໄມ້ ມີເຄືອເຂົາຂຶ້ນຕ່າງໆນີ້ ເຮົາຕ້ອງໄດ້ມີການອະນາໄມອອກໃຫ້ກ້ຽງດີເນາະ. ການວັດແທກຕົ້ນໄມ້ນີ້ ໃນບ່ອນຂ້ອຍສັນນີ້ ເຮົາຕ້ອງວັດແທກຢູ່ເບື້ອງເທິງຂ້ອຍເນາະ. ສຳລັບຕົ້ນໄມ້ທີ່ມີລັກສະນະເປັນງ່າມຢູ່ເທິງຈຸດ 1 ແມັດ 30 ນີ້ ແມ່ນໃຫ້ວັດແທກເປັນຕົ້ນດຽວເລີຍເນາະ. ສຳລັບຕົ້ນໄມ້ທີ່ມີລັກສະນະເປັນງ່າມຢູ່ບໍລິເວນຈຸດ 1 ແມັດ 30 ນີ້ ແມ່ນໃຫ້ວັດແທກທັງສອງລຳເທິງຈຸດທີ່ເປັນງ່າມນັ້ນເນາະ. ຖ້າກໍລະນີໄມ້ທີ່ມີລັກສະນະເປັນປູດບໍ່ ເປັນນູນອອກມາເປັນງ່າເກີດຂຶ້ນບໍລິເວນຢູ່ຈຸດ 1 ແມັດ 30 ຫັ້ນເນາະ ແມ່ນໃຫ້ວັດແທກໜ້າຕ່າງບ່ອນທີ່ລຳຕົ້ນມີຄວາມສະເໝີກັນເນາະ ຫຼືວ່າເຮົາຊິວັດແທກຢູ່ທາງເບື້ອງລຸ່ມກໍໄດ້ທີ່ມັນມີຄວາມສະເໝີ ຫຼືວ່າຢູ່ທາງເບື້ອງເທິງກໍໄດ້ທີ່ມີຄວາມສະເໝີຫັ້ນເນາະ ທີ່ບ່ອນທີ່ວ່າເປັນປູດເປັນນູນຫັ້ນນະ. ເຮົາບໍ່ວັດແທກຢູ່ຫັ້ນ ເຮົາຈະວັດແທກເອົາຢູ່ບ່ອນກ້ຽງ ໂດຍຈະເອົາເບື້ອງລຸ່ມຫຼືເບື້ອງເທິງກໍໄດ້ ຕາມໃຈເນາະ. ການວັດແທກລວງສູງການຄ້າຂອງໄມ້ໃນສວນປູກນີ້ເນາະ ແມ່ນເຮົາວັດແທກເອົາແຕ່ສ່ວນຂອງລຳຕົ້ນທີ່ຊື້ ຫຼືບ່ອນທີ່ສາມາດຂາຍໄດ້. ໃນກໍລະນີບໍ່ມີເຄື່ອງມືວັດແທກ ໃຫ້ສັງເກດດ້ວຍຕາເປົ່າກໍໄດ້.